ສະບາຍດີອີ່ພໍ່ເດ້ ສະບາຍດີ. ພີ່ນ້ອງເອີຍເນາະ ທັກທາຍສະບາຍດີກັນພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳ ຫຼັງຈາກທີ່ໄປຊ່ວຍວຽກເນາະ ພໍ່ແສງທອງ ແລ້ວກໍພີ່ນ້ອງພໍ່ຕ້ອງເຫຼືອງເນາະ ແລ້ວກໍໄປຖ່າຍຄລິບມາແລ້ວ ກໍມາຄົວກິນພີ່ນ້ອງເນາະ. ສ່ວນສາວນົກນັ້ນກໍພາແມ່ເຖົ້າມີໄປຫາໜໍ່ ແລ້ວກໍຈັດການເລື່ອງໜໍ່ເນາະ. ອັນນີ້ບ່າວບຸນນຳຈັດການເລື່ອງແຕ່ງຢູ່ຄົວກິນນີ້ພີ່ນ້ອງເອີຍເນາະ. ມີແກງຊີ້ນໝູທີ່ພໍ່ແສງທອງເພິ່ນອອກຕະຫຼາດມາພີ່ນ້ອງເອີຍ ໃສ່ກັບໝາກຟັກທອງເນາະ ແລ້ວກໍຈະໃສ່ຜັກກະຫຼ່ຳປີດ້ວຍເນາະ. ຫຼັງຈາກແກງແລ້ວ ແລ້ວກໍຈະແມ່ນເອີ້ນເຂົາເຈົ້າມາເອົາກັນພີ່ນ້ອງເອີຍນີ້ເນາະ. ໂອ້ ໂທ້ໆ ສ່ວນສາວລີນັ້ນກະຢ່າເນາະ ຈະເຮັດກະເຮັດ ບໍ່ເຮັດກະຢ່າ ບ່າວບຸນນຳບໍ່ວ່າອີກແລ້ວພີ່ນ້ອງເອີຍເນາະ. ຢູ່ໃດກະຢູ່ ບໍ່ຢູ່ໃດກະແຕ່ນະ ບ່າວບຸນນຳບໍ່ກ່ຽວພີ່ນ້ອງເອີຍນະ. ເພາະວ່າຄົນເຮົານັ້ນຊິເວົ້າ ມັນບໍ່ຄືຄົນເຮົານະພີ່ນ້ອງເອີຍ ເວົ້າຄວາມຈິງຊະເນາະ. ຜູ້ໃດເວົ້າໄດ້ກະເວົ້າໄດ້ ບໍ່ເວົ້າໄດ້ແລ້ວກະຢ່າ. ພີ່ນ້ອງເນາະ ກໍຖືວ່າເມື່ອກີ້ບ່າວຄູນເພິ່ນກະເປີດເພງເນາະ ໄປຂໍເພິ່ນປິດເພງໜ້ອຍໜຶ່ງກ່ອນ. ອ້າຍບຸນຫຼອດເພິ່ນມາຫຼິ້ນນຳມື້ນີ້ເນາະ. ສາວຕິກເພິ່ນກະເມື່ອຍ ເພິ່ນໄປສົ່ງຂ່າວຫາແມ່ເພິ່ນມື້ວານນີ້ເນາະ. ແທ້ຈິງແລ້ວພີ່ນ້ອງເອີຍ ແມ່ຂອງສາວຕິກກັບພໍ່ຄິງຈະບໍ່ຢູ່ບ້ານໃດ ຍ້ອນສາວລີມັກເປີດຕູ້ແຮງເນາະ ເປີດເພງແຮງພີ່ນ້ອງເອີຍເນາະ. ແມ່ ວ່າດູ ແມ່ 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 ເຮັດເດ້. ອ້າຍບຸນນຳ ຢ່າສູ່ເວົ້າຈັ່ງຊັ້ນ ເຈົ້າຢ່າສູ່ອັດຄລິບໄດ໋. ນ້ອງບໍ່ຢູ່ ນ້ອງຊິໄປປ່າ. ເຫັນໄປເຫັນຫາຫຍັງ ເຄີຍໄລ ກຽມຖ້ວຍມາເອົາເດີ ເອົາຂອງກິນເດີ. ໄອ້ນູນ ໄອ້ນູນ ໄອ້ເຟືອງ ໄອ້ເຟືອງເອີຍ ເອົາຖ້ວຍເອົາບ່ວງມາເອົາຂອງກິນເດີ. ອ້າຍບຸນນຳ ຢ່າສູ່ວ່າຈັ່ງຊັ້ນ ນ້ອງບໍ່ຢູ່ໃດ໋. ບໍ່ຢູ່ກໍບໍ່ຢູ່ ຢູ່ກໍບໍ່ໜາ ໜີກໍບໍ່ບາງ ຢູ່ກໍບໍ່ທຳງານການສ້າງແມ່ງ ກິນແລ້ວກໍນອນ. ເອົາ ກິນເຂົ້າແລ້ວ ວ່າຊິຕັກຂອງກິນໃຫ້ຢູ່. ໂອ້ ສຸດຍອດ my god ອະໄລມັນຈະແຊບຂະໜາດນີ້. ອໍ ອະຮ່ອຍ ອະຮ່ອຍ. ພໍລູກ ພໍລູກ. ອ້າຍອີບຸນນຳ ສູ່ເວົ້າຈັ່ງຊັ້ນ ນ້ອງບໍ່ຢູ່. ເດັດຂາດໄດ໋. ບໍ່ຢູ່ເດັດຂາດໄດ໋. ໄອ້ເຟືອງ ເອົາອັນມາຕັກຂອງກິນເດີ. ອັນນີ້ກໍ ປັນສາລີ ເຂົາບໍ່ຢູ່ ເງິດໝາງ ສາລີ ຂວາດ ຊິໝົດ. ປະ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  ປະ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  ມາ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 . ປະ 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 ມາ ມາ ຊິຈັບໄປໄດ້ບໍ່ເນາະ? ອາຈານ ຕ້ອງເອົາສອງຄົນ ມາ ມາລູກ ມາລູກ ມານັ່ງນີ້ໄປ. ດຽວບຸນເລີດມາຫາແມ່ນົກໄປ. ມາຕັກຂອງກິນກ່ອນ. ແມ່ ແມ່ ແມ່. ໜຶ່ງ ນີ້ ກິນນຳເຂົ້ານະ ອັນ ເສື້ອຊ້າງລູກໄກ່ເດ. ຫຶ? ໄປກິນຢູ່ເຮືອນອ້າຍເຟືອງ. ກິນນຳກັນພຸ້ນເດີ. ພໍເອົາໄປສີ່ອັນເລີຍເນາະ. ໂອ້ ຮ້ອນໆ ເນາະ. ອັນນັ້ນ ກໍໄດ້ ເຄີຍໄລ່ກັບໄປກິນ ໂອ້ ແກງຈືດ ໄດ້. ແກງຈືດກັບລູກຊີ້ນ ໝູບົດ. ຕັດຄົນຄິດຕັງ. ຫາບ່ອນອື່ນ ຫາບ່ອນທີ່ຈະມີຄົນຄົວກິນ ອັນນີ້ບໍ່ມີຕິ ເນາະ ອ້າຍນຸ່ນເນາະ. ໂອ້ ຫາຍາກແລ້ວ ຫາຍາກແລ້ວ. ລາວອັນ ເບິ່ງ ແມ່ນເອົາໄປກິນພຸ້ນໝົດເນາະ. ກິນພຸ້ນເນາະ. ນັ່ງຕິກະເອີ້ນໄປກິນນຳ. ຫຶ? ກິນເພິ່ນ. ຂ້ອຍໃສ່ຢູ່. ແລ້ວເບິ່ງ ອັນນີ້ແຫຼະ ເຮົາໃຫ້ອັນແມ່ເຖົ້າແພດກັບອັນແມ່ເຖົ້າມີຖ້ວຍໜຶ່ງ ສ່ວນສາລີບໍ່ຕ້ອງເອີ້ນເດີ ບໍ່ຕ້ອງເອີ້ນ. ໄປອັນນີ້ ນີ້ ໄປເລີຍ. ອໍ ໂທ້ ເຄື່ອງມັນຜູ້ຍິງ ເຄື່ອງຜູ້ຊາຍນີ້. ຜູ້ຍິງເຈົ້າ ຜູ້ຍິງ ວ່າອ້າຍຊິໄປຕັກໃຫ້ບັດນີ້. ພີ່ນ້ອງເອີຍ ແມ່ເຖົ້າມີ ແມ່ເຖົ້າແພດເດີ. ເອົາແຕ່ສອງເຖົ້າຫັ້ນແຫຼະ ພໍ່ເຖົ້າຈັນກິນພວກນ້ອງພຸ້ນເນາະ. ໂດຍ. ເອົ້າ ແມ່ເຖົ້າມີກັບແມ່ເຖົ້າແພດນີ້ ເຮົາກິນຖ້ວຍດຽວ ຫຼືຄົນລະຖ້ວຍ? ຄົນລະຖ້ວຍເລີຍເນາະ. ໂດຍ. ຕັກຄົນລະຖ້ວຍ ເອົາໄປເຂົາກໍແບ່ງກັນຄືເກົ່າ. ເອີ້ນນາງຕິກໄປເດີ. ໂດຍ. ອໍ ໂທ້ ພໍດີເລີຍ ງົບປະມານນີ້. ອ້າຍບຸນຫຼອດ ແມ່ນອນນີ້ ແມ່ເມື່ອຍບັດນີ້ເດ້ເນາະ ແມ່ປາວັນນີ້ເມື່ອຍຫຼາຍ. ພໍ່ແສງທອງນີ້ກິນພຸ້ນເນາະ. ໂດຍ ໂດຍ. ອໍ ໂທ້ ພໍດີ. ອັນນີ້ໄປໃຫ້ອັນແມ່ເຖົ້າແພດອັນໜຶ່ງ ໃຫ້ແມ່ເຖົ້າມີອັນໜຶ່ງ ພໍ່ເຖົ້າຈັນ ແລ້ວໄປກິນພວກນ້ອງເດີ. ໂດຍ ໂດຍ. ອ້າຍບຸນຫຼອດ ລຸກກິນເຂົ້ານີ້ພໍ່ເນາະ. ນີ້ພີ່ນ້ອງເອີຍ ມື້ໜຶ່ງບາງຄົນກໍຊິຫາວ່າບ່າວບຸນນຳ ຫຍັງເກາະ ເອົາເລັກເອົານ້ອຍນີ້ ໃຫ້ຄືໄລ່ເພິ່ນໄປ ໃຫ້ພໍ່ເຖົ້າຈັນ ໃຫ້ແມ່ເຖົ້າມີກັບນັ້ນ ສ່ວນນາງເອກຫັ້ນນອນຫັ້ນແນ່. ເຄີຍ ບໍ່ຕ້ອງເອີ້ນເດີ ບໍ່ຕ້ອງເອີ້ນເດີ ຊິກິນກິນ ບໍ່ຕ້ອງເອີ້ນອີກ. ມັນລາ ມັນຢູ່ລາ ມັນບໍ່ເຮັດວຽກຫຍັງ ບໍ່ໄດ້ສົນໃຈອີກ. ພໍ່ ພໍ່ ເຂົ້າໃຈແລ້ວເນາະ ເຮົາໄປກິນພຸ້ນເນາະ. ນີ້ ເຄີຍໄລ່ກໍດີ ດີລະດຽວນີ້. ສະຕິກກໍຢູ່ຫັ້ນ. ໂອ້ຍ ພີ່ນ້ອງເອີຍເນາະ. ກິນເຂົ້າກໍມີຄົນມາໃຫ້ ປານນັ້ນກໍຍັງວ່າຂີ້ຄ້ານງຶດເລີຍ ເວົ້ານຳກໍໄດ້. ສູ້ເດີ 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 ມີຈັກວັນຄົງຈະຜ່ານພົ້ນໄປ. ບ່າວໄລ່ບ່າວນຳບໍ່ໃຫ້ອອກຈາກເຮືອນນີ້ເດັດຂາດ. ໃຫ້ແຍກກັນຢູ່ວ່າຊັ້ນເນາະ FC ບາງຄົນບາງທ່ານ ຫຼາຍທ່ານນະພີ່ນ້ອງ ເພິ່ນເປັນຫ່ວງບ່າວໄລ່ເນາະ ຢາກໃຫ້ບ່າວໄລ່ແຍກ ແຕ່ບ່າວນຳບໍ່ໃຫ້ແຍກ ເພາະວ່າຫຍັງ ຈະໃຫ້ຄົນທີ່ບໍ່ດີເທົ່ານັ້ນທີ່ອອກຈາກນີ້. ສົມມຸດສາວລີຊີ້ ຄັນລາວບໍ່ມັກບ່າວໄລ່ ໃຫ້ລາວໜີໄປທາງອື່ນ ຈະໄປຢູ່ເຮືອນສາວຕິກຫຍັງກໍແຕ່ ແຕ່ເຄີຍໄລ່ບໍ່ໃຫ້ອອກຈາກນີ້ ເພາະວ່າອັນນີ້ເອົາໄວ້ໃຫ້ຄົນທີ່ດີເທົ່ານັ້ນ. ຄັນວ່າໃຫ້ບ່າວໄລ່ອອກໄປນີ້ໄດ້ເດີມໄດ໋ ມັນກໍຊິວ່າເຮືອນມັນ ບໍ່ໃຫ້ມາເຮືອນເຮົາໂລດແຫຼະ. ບ່າວບຸນນຳບໍ່ເຮັດແນວນັ້ນ ຖ້າມັນຢູ່ບໍ່ໄດ້ກໍໃຫ້ມັນໜີ. ບ່າວບຸນນຳໃຫ້ບ່າວໄລ່ຢູ່ ບ່າວບຸນນຳຈະໃຫ້ສິດເສລີພາບຂອງຄົນທີ່ທຳຄວາມດີເທົ່ານັ້ນ ຈະບໍ່ອຽງຊ້າຍ ແລະ ອຽງຂວາ. ບ່າວບຸນນຳຈະຢູ່ບົນພື້ນຖານຄວາມຖືກຕ້ອງເນາະ. ນີ້ ຖ້າເຮົາກະ ນີ້ ສອງຜົວເມຍເຮົາ ແລ້ວກະບຸນຫຼອດເນາະ ກໍເຫຼືອສ່ຳນີ້ພີ່ນ້ອງເອີຍ. ກໍພໍຢູ່ພໍກິນສ່ຳນີ້ນະເນາະ. ປາໂທ້ ຂັດກະພໍດີເລີຍເນາະ. ໄອ້ບຸນຫຼອດ ລູກກິນເຂົ້າແລ້ວບໍ່? ຢາກກິນບໍ່? ຢາກກິນເຂົ້າແລ້ວ. ໂອ້ ຢາກກິນເຂົ້າແລ້ວວ່າຊັ້ນ. ໄປ ອີ່ພໍ່ເອົາປ້ອນເຂົ້າເນາະ. ໄປ ເຈົ້າເຮົາກິນເຂົ້າກ່ອນ ສະໜຸກ. ໂອ້ ຊອຍມາຊິແລ້ວເນາະ. ບໍ່ ເອົາທີ່ອ້າຍຊອຍນີ້. ເອີຍ ອັນນັ້ນອີ່ພໍ່ເອົາເຂົ້າ ເອົາເຂົ້າໃຫ້ເຊີນະ. ເອີ ໂອ້ຍ ໂຕລະເດ້ ໃຫຍ່ລະເດ້. ເອົາຫອມແກ້ມອີ່ພໍ່ເປັນບໍ່? ຫອມເປັນບໍ່? ເອົາເບິ່ງນີ້ເດ້. ຜົມນີ້ນະ ທະວິດດຳດີ ເຂົາໄປຍ້ອມສີແລ້ວ ເປັນອັນນັ້ນເລີຍເນາະ ເປັນຜົມເຫຼືອງເລີຍ. ໄອ້ບຸນຫຼອດ ໄອ້ບຸນຫຼອດຫົວແດງ ໄອ້ບຸນຫຼອດຫົວໂອ້ນ ໄອ້ບຸນຫຼອດຫົວແດງ ໄອ້ບຸນຫຼອດຫົວໂອ້ນເນາະ. ອັນນັ້ນ ລູກນັ່ງ ດຽວຊິຕັກຂອງກິນກ່ອນເດີ. ເອົາໜ້ອຍ ຊ່ວຍໃຫ້ຊື້. ເຂົ້າກິນກໍຊິໝົດແລ້ວ ຊິໄດ້ໄປໂອນຢູ່ຮ້ານກ່ອນພີ່ນ້ອງເອີຍ. ເອົາຫຍ້າເປັນຄູ່ເນາະ ນີ້ກໍໄດ້ຕິ. ລຸງ ຢ່າໄປພຸ້ນ ພຸ້ນ ເອີ ເອີ ບໍ່ມີຫຍັງລະຕິ ເປັນຄູ່ນີ້ກໍໄດ້ ໝົດແລ້ວເນາະ. ດຽວເຂົາກ່ອນ ເຂົາໃຫ້ກັນເດີ. ຕັດຊີ້ນເນາະ. ເອົານ້ຳໃສ່ປ່ອງໜ້ອຍ ໃຫ້ອັນນັ້ນ ແລ້ວໃຫ້ບຸນຫຼອດ ເອົາບ່ວງ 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 ຕ້ອງເອົາບ່ວງນີ້ສົດນີ້ເດີ ນີ້ກິນກໍໄດ້ລູກ ເອົາບ່ວງນີ້ເດີ ນີ້ ບ່ວງສຸດເອົາ ນີ້ກິນຜັກນີ້ ກິນຜັກນີ້. ເອົາລູກ ເລີຍ. ກິນແລ້ວ ກິນເຂົ້າພຸ້ນແລ້ວ. ໄອ້ກີ່ແກ້ວມານີ້ກໍຊິແມ່ນມອບຫວດມອບບ່ວງແລ້ວແມ່ນເດັດຂາດ ບໍ່ໃຫ້ກິນນຳກັນ ບໍ່ໃຫ້ຄົວ ເພາະຊ່ວງນີ້ນະພີ່ນ້ອງເອີຍ ມັນແບບ ພໍ່ແສງທອງມາແດ່ກໍເນາະ ຖ້າພໍ່ແສງທອງເມືອເນາະ ກໍຊິຈັດການໃຫ້ເຮືອນໃຜເຮືອນມັນກ່ອນເນາະ. ເພາະຕອນນີ້ຍັງບໍ່ ຄ່າພໍ່ແສງທອງເຮົາຈະຮັກສາຄວາມສາມັກຄີເນາະ ອົດເອົາໄປກ່ອນຊ່ວງນີ້ ຖືກບໍ່? ເອົາ ເອົາຕົວນີ້ ເອົາ ມາ ເອົາຕົວນີ້. ໂອ້ໂຫ ກິນໝາກອຶ ກັບເຂົ້າກັບໝາກອຶ ກິນນ້ຳແລ້ວບອກອີ່ພໍ່ເດີ ກິນນ້ຳຊີ້ເດີ. ອັນນ ແມ່ນົກໄປແດ່ ນ້ອງໄປຊື້ໝໍ້ໄວ້ກ່ອນ. ນີ້ ຄັນລູກຢາກກິນນ້ຳໂຕນີ້ເດີ. ຕາແມ່ນູນໝົດເລີຍ. ເອົາອັນນັ້ນກະ ນ້ອງສາວອີງຄໍຕະຫຼອດເນາະ ບຸນຫຼອດເນາະ. ບັດນີ້ເອົາໂຕນີ້ເນາະ ເອົາຕອນເນາະ ເອົາຕອນຫຼືເອົາໂຕນີ້? ເອົາໂຕນີ້. ແຮ່ຢ່າງດຽວເລີຍນະ. ໂອ້ ໂອ້ ເຮົາກິນຢູ່ນະເນາະ ຕອນບໍ່ກິນນະ. ມາລອງໆ ຕົ້ມແລ້ວຂຶ້ນມາກິນເຂົ້າ. ໝົດລະ ເຂົ້ານະ ໝົດລະ. ກິນໂຕນີ້ ຫຼືກິນໂຕນີ້? ໂຕໃດ? ໂຕນີ້. ກິນໂຕນີ້ ຫຼືກິນໂຕນີ້? ໂອ້ ມັກໝາກອຶຂະໜາດ. ມັກໝາກອຶພີ່ນ້ອງເອີຍ ມັກຟັກທອງ. ນັ້ນແຫຼະ ເອົາຕື່ມ ເອົາຕື່ມເນາະ. ແລ້ວກໍນີ້ ນັ່ງກິນເຂົ້າເລີຍ. ມັນນ້ຳເປັນອັນນັ້ນ ເປັນຈຸດໆ ເປັນຈານນັ້ນນະ. ກິນເຂົ້າ ກິນນ້ຳນີ້ເດີ. ເຂົ້າລົງໝົດລະ ຢູ່ປາກລົງໝົດລະນີ້. ເຂົ້າລົງໝົດລະ. ເບິດແລ້ວ. ແລ້ວກິນໂຕນີ້ ແລ້ວກິນໂຕນີ້ ໂຕໃດ? ໂຕນີ້ ມັກໝາກອຶ. ໂດຍ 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 ວ່າ ໂດຍ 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 ແມ່ ແມ່ ແນ່ ໝໍ້ລະ ແມ່ ເອີ ຮະ ມະ ເລິງ ເອີ້ນມະແລ້ວກໍແລ້ວເນາະ ເວົ້າພາສາລາວເທິງ. ໂອ້ ເລີ່ມເປັນມະ ແມ່. ຕາມ ແມ່ ຕາມຕອນບັກນູນໝົດເລີຍເນາະ ແມ່ ຕອນມັນ ກໍຫົວອີກເລີຍນະ. ປານນັ້ນອອກມາອີກ ບໍ່ແມ່ນລູກເຮົາ ລູກຊິອື່ນ ມັນລະ ເອົາແຕ່ບັກ ອື່ນ. ແນ່ ຮູ້ໝົດລະ ແຕ່ປາກບໍ່ເປັນເດີ. ເຮົາເວົ້າຫຍັງໃຫ້ຮູ້ໝົດ. ຄົນອື່ນ ບໍ່ແມ່ນລູກເຮົາ. ເວົ້າດີໆໄດ໋ເນາະ ເຈົ້ານະ ພໍ່ໂຕເຈົ້ານະ ເວົ້າຕອນໂຕເຈົ້າຍັງນ້ອຍ. ເອົາໂຕບໍ່ລູກ ເອົາໂຕໃດ ເອົາໂຕນີ້ ເອົາໂຕນີ້ ໂຕໃດ ໂຕນີ້ ໂຕນີ້ ກິນນີ້ນີ້. ອ້ ຂີ້ລົງຢ່າງດຽວນະ ຂີ້ລົງແລ້ວມັນອຶຢ່າງດຽວ. ອັນຍຳ ອັນຍຳບໍ່ໄດ້ ຄ້ຽວບໍ່ໄດ້. ຕົບມືໄດ້ ຊົມເຊີຍ ຊົມເຊີຍເດ້ ຊົມເຊີຍໄດ້ວ່າ ຕົບມື ຕົບມືໄວ້ ຕົບນີ້ ຕົບນີ້. ເອີຍ ບໍ່ເຮັດ. ວ່າກິນເຂົ້າແລ້ວຄ້ຽວກິນຫັ້ນນະ ວ່າ. ກິນບໍ່? ອ້າວ ນີ້ກໍອຶໝົດ. ເອົານີ້ນະ ເອົາບໍ່? ກັດເລີຍ. ເຂົາເລີຍໄປຕອນເອົາ. ເອົາເຂົ້າບໍ່? ເຂົ້າໜ້ອຍ. ນ້ຳລາຍເປັນສາຍເລີຍ. ຂາກໍດຶງຂາ. ເນາະ. ໄດ້ນິໄສ ຜູ້ຕັດສາຍແຮ່ແລ້ວມັນໄດ້ນິໄສພໍ ຢ່າອັນໜຶ່ງວ່າໃຈຮ້ອນຫັ້ນເດີ ບໍ່ເອົາເດີ ໃຈຮ້ອນຫັ້ນນະ. ໂອ້ ມື້ວານມາເຫັນມັນຮ້າຍນ້ອງບາດໜຶ່ງແລ້ວກໍ ໂອ້ ແບບເພິ່ນຢອກສາວນົກ ຢອກແລ້ວມັນແລ່ນມາແລ້ວຢອກນະ ຢອກແລ້ວລົ້ມ ເຈັບນະ ເປັນຍ້ອນຈະວ່າ ເປັນມຶງ ເປັນມຶງ ເຈັບນະ ວ່າ ບໍ່ຕ້ອງເອົາເດີນັ້ນເດີລູກເດີ. ບອກເຂົາໄປນຸ່ງສົ້ງນີ້ ຂີ່ລົດນີ້ ແລ້ວຂ້ອຍວ່າ ໄປນຸ່ງສົ້ງເບິ່ງ ອັນເຫັນຫຳອອກມາເຢ້ ແລ້ວຂ້ອຍໄປອັນຢື້ໄປຈັບລົດ ຟິດອອກມາ. ບໍ່ເອົາໄດ້ນະ ນິໄສບໍ່ງາມຂອງອີ່ພໍ່ນັ້ນນະ. ໂອ້ຍ ໂອ້ຍ ເຫັນແລ້ວຫວາ ເຫັນແລ້ວໜຶ່ງ. ຈົນວ່າຂ້ອຍອັນໂຍງເອົາມານັ່ງລົດ ໂຍງເອົາມານັ່ງລົດ ແລ້ວວ່າຊື່ນຂຶ້ນ ວ່າໂຍງໄປແລ້ວຊື່ນຂຶ້ນ. ເອົາລູກ ກິນດີຂະໜາດເນາະ. ກິນດີນະ ປ້ອນນົມກໍໄດ້ແລ້ວນັ້ນ. ເອົາ ຢ່າຕີກັນແມ້ ຈຸນັ້ນນະ. ເບິ່ງລູກແລ້ວ ລູກເຂົ້າໄປໃນຕາໜ່າງຫັ້ນ ໂອ້ ໜ້າອັນນີ້ນະ ບໍ່ແມ່. ໂອ້ ໄກ່ແຕກນ້ອຍ. ອໍ ໄກ່ແຕກບັກຫຼາຍ ໄກ່ອັນຫາກໍແຕກ ແຕກອອກຈາກຮັງ. ໄຂ່ຢູ່ໃນຫັ້ນຕິ? ໂອ້ ເບິ່ງຊິໄດ້ປ້ອງເຂົ້າໃນຫັ້ນກ່ອນ. ບໍ່ແມ່ນໄຂ່ ໄຂ່ຢູ່ໃນນີ້ຊຳເນີ. ແຕກອອກໝົດເລີຍ. ມັກໄຂ່ຂີ້ດິນແຕກດີເນາະ. ມັນຊື່ວ່າໄກ່ຄົນປ່າແທ້. ໄກ່ເລີ່ມໄຂ່ລະ ເລີ່ມຮ້ອງລະ. ກິນຄຳເຍີະໆ. ກິນຄຳໃຫຍ່ໆ ໃຫ້ມັນຕຸ້ຍຫຸໃຫຍ່ເນາະ. ກິນເຂົ້າອີ່ມແລ້ວກໍບໍ່ຢາກນົມແມ່. ທີ່ຈິງເບິດມື້ບໍ່ໃຫ້ກິນກໍຍັງໄດ້ເນາະ. ແລ້ວບໍ່ຊິກິນອັນນົມເສີມກໍຊິໄປເອົາມາກິນກໍ ຂໍແຕ່ກິນເຂົ້າອີ່ມ. ແມ່ເຮືອນນອນພັກຜ່ອນ ເປັນມື້ ເມື່ອຍວ່າຫວານຍັງ ຄອນໄທມຽງກັບມາ. ແຊບບໍ່? ແຊບ. ເຮັດເບິ່ງດູ ແຊບ. ເຮັດເປັນບໍ່? ແຊບ. ເອົາ ບໍ່ລອດກິນອີ່ມເດີລູກເດີ. ບໍ່ລອດມາກິນເຂົ້ານຳມື້ນີ້ເນາະ. ບໍ່ລອດເດີລູກ ມາກ້ອຍພໍ່ລູກ. ແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ບາຍບາຍ.